ເຈົ້າມີລູກແຝດບໍ່? ແມ່ນ. ແຝດແບບໃດພໍ່? ແຝດຊາຍຍິງ. ເອົ້າ ຊ່າງວ່າແທ້. ໄດ້ບາດດຽວ ລູກສາວລູກຊາຍເລີຍ. ໂຢ ຄອດຢູ່ກຸງເທບພຸ້ນແຫຼະ ເຮັດງານຢູ່ໄທກ່ອນ. ຮັບ ເອົາອອກລູກ ໂອ້ ຫຼັບບໍ່ນ້ອງ? ເອົາໃສ່ຄໍ ຈັ່ງຊິບໍ່ໄດ້ຍິນສຽງ. ບາງຢ່າງ ຫວ່າງຕອນເຊົ້າ ອັນນີ້ ເຊົ້ານັ້ນຊິເມືອ. ເພິ່ນຄືບໍ່ອອກ ເຈົ້າບໍ່ໄດ້ຖາມເພິ່ນບໍ່? ເລືອດ ຖົງເລືອດນີ້ ເຈົ້າລອງຖາມເພິ່ນກໍໄດ້ ຖາມເພິ່ນມາເດີ້ ວ່າອັນນີ້ຕ້ອງໃສ່ໄວ້ຕະຫຼອດບໍ່ ຫຼືວ່າແນວໃດ? ອັນນີ້ເພິ່ນໃສ່ໃສ່ເຈົ້າ? ໃສ່ຕັ້ງແຕ່ອອກມາແຕ່ ບໍ່ນະ ມັນຢູ່ຈຸດໃດນີ້ ສາຍ? ຢູ່ບ່ອນຂານີ້ແຫຼະ ບ່ອນປາດ ຢ້ານແບບເລືອດຫຍັງມັນໄຫຼອອກ ຢ້ານພະແນກ. ສະບາຍດີພໍ່ ມາແຕ່ໃສນະ? ສະບາຍດີເນາະ. ເອົ້າ ນັ່ງຖ້າຄົນເຈັບຄົນປ່ວຍນີ້ ຍາກເລີຍເນາະພໍ່ເນາະ ນານຄ່ຳນານມືດເນາະ. ພໍ່ເຂົ້າໃຈຢູ່ພີ່ນ້ອງເອີຍເນາະ ເຂົ້າໃຈຄວາມຮູ້ສຶກຢູ່ ມານອນເຝົ້າຄົນປ່ວຍ ຄົນເຈັບຄົນໂຊ ໂອ້ ຄືວ່ານານຄ່ຳນານມືດຄືຫຍັງນີ້. ຢູ່ມື້ໜຶ່ງກໍເປັນເດືອນ. ແມ່ນບໍ່? ຄວາມຮູ້ສຶກນະ ຍ່າງແກກໆ ອອກກຳລັງກາຍຢູ່. ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງເນາະ ພໍດີທາງໝໍຍາວເອງຈະອອກເມືອແຫຼະພີ່ນ້ອງເອີຍເນາະ ເພາະວ່າມັນກະຄ່ຳແຫຼະ ຫຼືວ່ານ້ອງເພິ່ນກະນອນ ແລ້ວກະຊິອອກເມືອພີ່ນ້ອງ ກະຈັ່ງໃດ ກະເພິ່ນພົ້ນຂີດອັນຕະລາຍແຫຼະເນາະ ມີແຕ່ວ່າມາຢ້ຽມມາຢາມເອົາ ກະພໍດີມີທາງນ້ອງໆເພິ່ນມາຢ້ຽມຢູ່ພີ່ນ້ອງເອີຍ ທັງເປັນທັງສາວມຸກ ທັງສາວນວນ ກໍເຫັນມາຢ້ຽມ ແລ້ວກະດີໃຈພີ່ນ້ອງ ມາຢ້ຽມມາຢາມນ້ອງເພິ່ນຫຼາຍໆຄົນກໍດີຄືກັນເນາະ ຊິໄດ້ມີຄົນມາດູແລນຳແດ່ນະພີ່ນ້ອງເອີຍ ກໍດີແລ້ວ ດີແລ້ວເນາະ ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດຄູ່ສູ່ຄົນພີ່ນ້ອງເອີຍ ທີ່ເປັນກຳລັງໃຈເນາະ ມື້ນີ້ມາກັບລຸງເຮີມ ລຸງເຮີມກໍມາພີ່ນ້ອງ ມາຢ້ຽມມາຢາມເນາະ ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ກະຊິເຂົ້າໄປບອກນ້ອງເພິ່ນຈັກໜ້ອຍ ຈັກເລັກຈັກໜ້ອຍ ແລ້ວກະຊິອອກເມືອ ພໍດີ ມັນບໍ່ຍັງໄງກໍມັນພົ້ນຂີດອັນຕະລາຍແລ້ວນະພີ່ນ້ອງເອີຍເນາະ ກໍມີແຕ່ໃຫ້ທາງຜູ້ນ້ອງບອຍ ທາງພໍ່ດູແລກັນເນາະ ສ່ວນໝໍຍາວກໍມີແຕ່ອອກມາຢ້ຽມມາຢາມເນາະພໍ່ເນາະ. ຄັບ ສະບາຍດີພໍ່. ປຶບ ເອົາ ພໍ່ຊື່ຫຍັງພໍ່? ຈັບໄປໜ້ອຍ. ຊື່ພໍ່ແສງ. ພໍ່ແສງ. ແມ່ນ. ຈັກປີແລ້ວເຈົ້າ? 40 ປາຍນີ້ແຫຼະ ເຂົ້າ 50 ປີແລ້ວ. ໂອ້ ໄປ 40 ປາຍ. 40 ປາຍເນາະ. ມີລູກຈັກຄົນເຈົ້ານະ? ມີລູກຫ້າຄົນ. ມີລູກຫ້າຄົນ. ໂອ້ ມື້ນັ້ນເຫັນອ້າຍເພິ່ນມານຳບໍ່ມື້ນັ້ນນະ? ແມ່ນ. ອ້າຍທ້າວບອຍນະແມ່ນບໍ່? ທ້າວບອຍ ກົກ. ໂອ້ ໄດ້ຜູ້ກົກກັບຜູ້ແຝດເລີຍ ຊາຍຍິງ. ແຝດ? ແມ່ນ. ເຈົ້າມີລູກແຝດບໍ່? ແມ່ນ. ແຝດແບບໃດພໍ່? ແຝດຊາຍຍິງ. ເອົ້າ ຊ່າງວ່າແທ້. ໄດ້ບາດດຽວ ລູກສາວລູກຊາຍເລີຍ. ໂຢ ຄອດຢູ່ກຸງເທບພຸ້ນແຫຼະ ເຮັດງານຢູ່ໄທກ່ອນ. ຊ່າງວ່າແທ້ ບໍ່ໄດ້ຮູ້ມາກ່ອນເດ້ນີ້. ເປັນຄອບຄົວໄວ້ແລ້ວແຫຼະ. ຕັ້ງທ້ອງເນາະ ບໍ່ໄດ້ໄປເຮັດຫຍັງບໍ່ພໍ່? ບໍ່ໄດ້ແບບວ່າໄປສີດຫຍັງເອົາບໍ່? ບໍ່. ເປັນຫຍັງມັນ? ເປັນຫຍັງມັນ? ເລື່ອງອັດສະຈັນເດ້ເນາະພີ່ນ້ອງເອີຍ. ແມ່ນ. ຄອບຄົວແລກກໍໄດ້ຊາຍຍິງ. ໄປກວດເບິ່ງກໍເຫັນແລ້ວບໍ່ ຫຼືວ່າອອກມາຈັ່ງເຫັນ ຫຼືວ່າໃດ? ເຫັນ ຈຶ່ງໄປໂຮງບານແລ້ວກໍນີ້ກໍ ທີແລກວ່າມີຜູ້ດຽວ ແຕ່ເຂົາໄປອວຍ ມັນຊວນອີກຜູ້ໜຶ່ງ. ໝໍກໍຍັງບໍ່ຮູ້ເດ້ ຍັງບໍ່ໄດ້ໄປຜ່າທ້ອງ. ໂອ້ ໝໍ ໄປເຮັດແບບລັກລອບ ໄປເຮັດບໍ່ມີບັດນະ. ແລ້ວບໍ່ກ້າໄປຫາໝໍ ມື້ຄອດແລ້ວຈັ່ງໄດ້ໄປ. ໂອ້ ທ້ອງລາວໃຫຍ່ບໍ່? ໃຫຍ່ ໃຫຍ່ຜິດປົກກະຕິຢູ່. ອໍ ຜ່າອອກ. ຜ່າເອົາອີກ? ແມ່ນ ເພາະມັນເອົາຕີນອອກກ່ອນ. ອໍ ເອົາຕີນອອກກ່ອນເດ້. ອອກມາຜູ້ຊາຍຜູ້ຍິງ. ຊິວ່າຈັ່ງໃດເນາະພີ່ນ້ອງເອີຍ ມັນເປັນເລື່ອງອັດສະຈັນແບບວ່າ ບໍ່ເຊື່ອກໍເປັນຕາເຊື່ອຢູ່ເດ້ພີ່ນ້ອງເນາະ. ຊາດທີ່ແລ້ວສົງໄສເພິ່ນເປັນພີ່ນ້ອງເປັນຫຍັງກັນມາແລ້ວ ຢ້ານໃຫ້ມາເກີດພ້ອມກັນອີກຄືເກົ່າເລີຍເນາະ. ໂອ້ໂຕ ຮະ ໄປຖ່າຍຢູ່ພຸ້ນນະ. ດຽວ ດີລຸງ. ໂດຍ ສະບາຍດີ. ໂດຍ ເພີ່ມກັບມາເລີຍເນາະ. ນີ້ພໍ່ນ້ອງບອຍ. ໂອ້ ນີ້ເປັນ ຍັງໄວລຸ້ນຢູ່ເດ້ນີ້ເນາະ. ລຸ້ນອາວຸໂສເລີຍ. ຖືວ່າຍັງບໍ່ທັນເຖົ້າປານໃດ. ໄດ້ລູກແຝດຜູ້ຍິງຜູ້ຊາຍ. ໂອ້ ເຮົາກໍຫາຊິໄດ້ຍິນນີ້ແຫຼະ ເຮົາກໍໄດ້. ດີໄດ໋ ບ່າວຍາວເອີຍ. ຫຶ? ດີ ຖ້າເປັນໄປໄດ້ ຂ້ອຍກໍຢາກໄດ້ຢູ່ແບບມັນບາດດຽວແຫຼະ. ຄົນແລກໂລດ. ເປັນຄັ້ງແລກໃນຊີວິດເລີຍ ເພາະວ່າບໍ່ເຄີຍໄດ້ຈັກເທື່ອ. ດີໃຈ. ປົກກະຕິຊິມີແຕ່ແຝດຊາຍແຝດຍິງເນາະ. ແມ່ນ ແຝດຍິງແຝດຊາຍນີ້ມັນຄ່ອນຂ້າງຊິໜ້ອຍນະ. ອັນນີ້ ເວົ້າງ່າຍວ່າ 100 ຄູ່ຊິເປັນປະມານ ມື້ໜຶ່ງ ຄູ່ໜຶ່ງ ແມ່ນ ໂດຍ ປະມານນັ້ນ. ເນາະ ຜູ້ຍິງຜູ້ຊາຍ ມັນກໍເບິດເທົ່ານັ້ນແຫຼະ. ຄັນບໍ່ເຮັດເອົານີ້ຄືທຳມະຊາດນີ້ຖືວ່າ ໂອ້ ໂຊກດີນະ. ໂດຍ ຊ່າງວ່າ ຜົວເມຍເຂົາກໍແມ່ນເນາະ ສາມຕົວ. ແມ່ນ ບາງເທື່ອກໍແບບວ່າ ຊາດທີ່ແລ້ວ ແມ່ນ ເຂົາເອີ້ນກຳ ກຳ ຢາກມາເກີດນຳກັນເລີຍ. ແມ່ນ ມັນເອີ້ນວ່າ ບາງຄົນນີ້ ຄຳວ່າເວົ້າວ່າກຳນີ້ ວ່າເປັນສິ່ງບໍ່ດີເດ້. ກຳ ກຳດີກໍມີຕິ ກຳດີ ກຳຊົ່ວ ກຳ ບໍ່ແມ່ນວ່າຊິວ່າ ພາສາບ້ານມັນກໍໄດ້ມາເກີດພ້ອມກັນເນາະ. ໂດຍ ມັນມີຫຼາຍຢ່າງ ສັນຍາກັນ ມີຄວາມຜູກພັນກັນ. ເຮົາກໍບໍ່ຮູ້ເນາະ ເລື່ອງອະດີດຕະຊາດ. ໂດຍ ໂດຍ ບໍ່ຊັ້ນກໍບໍ່ເກີດມາຢູ່ນຳກັນໄດ໋. ບາງເທື່ອເຮົາມາພົບມາພໍ້ກັນຊີ້ກໍຍ້ອນແບບ ພໍ້ກັນຍັງບໍ່ຄ່ອຍຈະ ກຳ ກຳຫັ້ນແຫຼະຈະມາພໍ້ກັນ. ບໍ່ຊັ້ນນີ້ກໍບໍ່ພໍ້ກັນແລ້ວ. ບາງຄົນນີ້ເກີດຢູ່ລາວແຕ່ໄດ້ຜົວຢູ່ປະເທດອື່ນກໍມີ. ເກີດຢູ່ປະເທດອື່ນມາໄດ້ຜົວຢູ່ລາວກໍມີຊີ້ນະ. ກໍຍ້ອນ ກຳຄືກັນ. ແມ່ນ ສ້າງມາ. ບາງຄົນນີ້ບໍ່ເຊື່ອເດ້. ໂອເຄ ໂອເຄເນາະ. ໂດຍ ເອົ້າ ໂອເຄຊະລຸງເນາະ. ໂດຍ ຊິອອກເມືອໄດ້ບໍ່? ກະຖ້າເມືອພ້ອມກັນຫັ້ນແຫຼະ ແຕ່ວ່າກະໃຫ້ຖ່າຍຄລິບໄດ້ແລ້ວກ່ອນຊິອອກໄປນັ່ງຢູ່ພຸ້ນຖ້າ. ໂອເຄ ໂອເຄ ໂດຍ ເອົາ ເຫັນວ່າຢູ່ນີ້ມັນອາດຈະແມ່ນຢູ່ ມັນແອອັດ ເວົ້າງ່າຍກັບ ກິນຢາ. ແມ່ນ ເປັນຈັ່ງໃດ ເວົ້າງ່າຍກະຢູ່ໂຮງໝໍນີ້ຄື ກິນຢາມາກ່ອນນັ້ນແຫຼະ ບໍ່ຢູ່ໃສ ສູນລວມຂອງໂລກ ເວົ້າງ່າຍ. ອັນນີ້ຄືຄວາມຈິງນະ. ແມ່ນ ຄວາມຈິງ. ຄັນວ່າຄົນບໍ່ປ່ວຍນີ້ບໍ່ເຂົ້າມາໂຮງໝໍ. ແມ່ນ ແມ່ນບໍ່ລະ? ຄົນປົກກະຕິກໍບໍ່ເຂົ້າມາ. ກິນຢາກໍເຕັມເລີຍ. ລາວສຳຜັດຄືເກົ້າອົງເກົ້າອີ້ ໝ່ອງນົງໝ່ອງນັ່ງຊີ້ ເວລາກິນເຂົ້າກິນນ້ຳກໍຕ້ອງລ້າງມືໃຫ້ມັນສະອາດແດ່. ແມ່ນໆ ເທື່ອມາແລ້ວຄົນພາເດັກນົງເດັກນ້ອຍເຂົ້າມາ ຂ້ອຍ ໂອ້ ຊ່ວງເມຍຂ້ອຍເປັນບາດໜຶ່ງ ລູກຂ້ອຍນັ້ນບໍ່ໄດ້ໄປສາຍເພື່ອຢູ່ຫັ້ນ ໂອ້ ແຕ່ວ່າຍັງໂຊກດີທີ່ມັນບໍ່ເປັນຫຍັງແຄ່ນັ້ນແຫຼະ. ເປັນແລ້ວກໍຍາກແທ້ໆ ພີ່ນ້ອງ ເປັນ ກໍແມ່ນມັນ ເວົ້າງ່າຍໆ ກໍໂລກກໍຢູ່ໃນນີ້ແຫຼະ ແຕ່ລະໂລກມັນກໍສວນລຸມໂລກຢູ່ນີ້ແຫຼະ. ແມ່ນ ມີແຕ່ວ່າໄປຫານ້ອງນິວ. ໂອເຄ ນິວນ້ອງເຮົາ ຢູ່ເກົ່າພຸ້ນແຫຼະ. ໂອເຄ ຊັ້ນບ່າວຍາວເນາະ. ໂອເຄ ສະບາຍດີເດີ ສະບາຍດີ ສະບາຍດີ. ດົນແລ້ວບໍ່ໄດ້ພໍ້ກັບບ່າວຍາວ ພີ່ນ້ອງເອີຍ. ໂດຍ ຕໍ່ອີກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແລະໜ້າຕາເພິ່ນຄືກັນຢູ່ບໍ່ພໍ່ ຫຼືວ່າບໍ່ຄື? ບໍ່ຄືເນາະ. ຜູ້ຍິງກໍໄປທາງຜູ້ຍິງແທ້. ເກີດຈາກທຳມະຊາດ ພີ່ນ້ອງເອີຍ ບໍ່ແມ່ນວ່າເຮັດເອົາເດ້. ເກີດຈາກທຳມະຊາດເນາະ. ມີແຕ່ວ່າພໍ່ຊິຢູ່ພາເມືອພຸ້ນບໍ່? ແມ່ນ. ໄດ້ຄຸຍກັບລູກກັບເຕົ້າແລ້ວບໍ່ວ່າຊິເຮັດແນວໃດ? ຄຸຍກັນ ແຕ່ວ່າຖ້າວ່າເພິ່ນອະນຸຍາດໃຫ້ເຂົ້າໄດ້ ພໍ່ກໍໄປເອົາເມືອໄວ້ພຸ້ນ. ຈະຊິເມືອບ້ານເຈົ້າເລີຍ? ໂອ້ ແຕ່ເພິ່ນບໍ່ຊິຢາກມາຢູ່ບ້ານເພິ່ນກໍແລ້ວແຕ່. ພໍ່ຢູ່ໃກ້ ແລ້ວມັນໄກ ມາຫາສູ່ມັນກໍຍາກ. ຄ່າໃຊ້ຈ່າຍມັນກໍບໍ່ມີ. ກໍສາມາດຊ່ວຍເຫຼືອໃຫ້ ກະມີ FC ຄອມເມັນມາຊ່ອງເຮົານີ້ຫຼາຍຢູ່ເດ້. ແຕ່ວ່າຄອມເມັນ FC ຄອມເມັນມາຫາເຮົານີ້ ເພິ່ນມີແຕ່ຄອມເມັນໃຫ້ເມືອເຮືອນຊານຫຼັງເກົ່າເພິ່ນ ພີ່ນ້ອງເອີຍ. ແຕ່ບ່າວຍາວຂໍອະທິບາຍໜ້ອຍໜຶ່ງເນາະ. ຮ້ອຍທັງຮ້ອຍ ບ່າວຍາວຄິດວ່ານ້ອງເພິ່ນບໍ່ເມືອ. ອັນເຮືອນຊານຫຼັງເກົ່າທີ່ເພິ່ນ ເພື່ອໃຫ້ຊິຈົບເລື່ອງຄລິບນີ້ລະເພາະ ເພາະວ່າເປັນຫຍັງເພິ່ນຄືບໍ່ເມືອເນາະ? ບາງຄົນກໍບອກວ່າເມືອຢູ່ນຳນ້ອງຕຸກ ນ້ອງຕຸກກໍຊິຄອດແລ້ວ. ຕ້ອງເວົ້າກັນແນວນີ້ເດີພີ່ນ້ອງເດີ ຕາມຄວາມຄິດບ່າວຍາວ ຄືເວົ້າງ່າຍໆ ໂຕນ້ອງຕຸກກັບນ້ອງແຕນີ້ອາດຊິບໍ່ໄດ້ມີຫຍັງກັນ ຊິບໍ່ໄດ້ຮ້າຍບໍ່ໄດ້ຄຽດກັນ ແຕ່ວ່າໂຕຜົວນ້ອງຕຸກພຸ້ນ ຜົວນ້ອງຕຸກກັບນ້ອງແຕພີ້ ພີ່ນ້ອງ ເພາະວ່າໜຶ່ງມາກໍຄືເຂົາຜິດກັນຢູ່ແລ້ວພີ່ນ້ອງ ແຕ່ກ່ອນແຕ່ກີ້ນະ ເຂົາເຂົ້າກັນບໍ່ໄດ້ ເຂົາຜິດໃຈກັນຢູ່ແລ້ວ ແລ້ວກໍມາບວກເປັນນ້ອງຂອງໝໍໄລອີກ ນ້ອງຂອງຜົວເກົ່າຂອງເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ບ່າວຍາວ ສຳລັບບ່າວຍາວສ່ວນໂຕ ບ່າວຍາວຄິດວ່າໃຫ້ດີທີ່ສຸດນີ້ກໍ ຖ້າຄິດວ່າປູ່ຍ່າເນາະ ທັງເຈົ້າ ທັງປູ່ທັງຍ່າ ຄິດວ່າທັງຜົວທັງຫຍັງ ກະຕ້ອງຖາມຕົວນ້ອງເພິ່ນວ່າຄິດວ່ານ້ອງ ຕ້ອງນ້ອງຕ້ອງຕັດສິນໃຈເອງພີ່ນ້ອງເອີຍ ວ່າຄິດ ຖ້າວ່າຄິດວ່າປູ່ຍ່າດີພໍ ກະເມືອຢູ່ນຳປູ່ນຳຍ່າດີກວ່າ ສຳລັບບ່າວຍາວຄິດວ່ານະ. ປູ່ກໍແລ້ວແຕ່ລູກ. ແມ່ນໆ ທັງປູ່ກໍແລ້ວແຕ່ລູກເນາະ. ຢູ່ໃສກໍຮັກຄືເກົ່າ ລູກຜູ້ໜຶ່ງ ແລ້ວແຕ່ຈິດໃຈລູກ ແລ້ວແຕ່ເຂົາຈະຢູ່ໃສ. ສົມມຸດວ່າສຳລັບສ່ວນໂຕບ່າວຍາວເນາະ ສຳລັບສ່ວນໂຕບ່າວຍາວຄິດກໍຄືແນວນີ້ ຖ້າວ່າໃຫ້ທາງນ້ອງບອຍເນາະ ຢູ່ທາງພີ້ ບັດໃນການເບິ່ງລູກເບິ່ງເມຍມັນກໍຊິບໍ່ສະດວກອີກ ເພາະວ່າມັນບໍ່ແມ່ນບ້ານລາວເດ້ ບໍ່ແມ່ນບ້ານເຮືອນຊານລາວ. ແຕ່ຖ້າວ່າຂໍ້ດີກໍຄື ທາງໝູ່ເຮົາໄປຢ້ຽມສະບາຍ ຖ້າຢູ່ໃກ້ແຕ່ນີ້. ແມ່ນ ອັນນີ້ຄືຂໍ້ດີພີ່ນ້ອງເອີຍ. ຖ້າເມືອພຸ້ນກໍຄືຊິໄດ້ແຕ່ເມືອສົ່ງ ກໍຄືຊິດົນໆທີຊິໄດ້ໄປຢ້ຽມໄປຢາມແຫຼະພີ່ນ້ອງ. ໄປເນາະ. ແມ່ນ ມັນກໍຮູ້ກັນແຫຼະ ທາງໄປທາງມາມັນໄກ. ແມ່ນ ພີ່ນ້ອງເອີຍ. ແຕ່ວ່າຖາມວ່າບ່າວຍາວສະໜັບສະໜູນໄປຈັ່ງໃດບໍ່? ໂຢ ເມືອທັງປູ່ທັງຍ່າພຸ້ນແຫຼະພີ່ນ້ອງເອີຍ ຄືຊິດີກວ່າ ບ່າວຍາວຄິດວ່ານະ ຄືຊິມາຢູ່ນຳປູ່ນຳຍ່າດີກວ່າ ຊັ້ນວ່າບ່າວຍາວ ມັນລຳບາກໃຈເນາະ. ແມ່ນ ມັນບໍ່ເຂົ້າກັນເນາະ. ບ່າວຍາວຄິດວ່າຍິ່ງໄປຢູ່ອັນໝ່ອງເກົ່າເພິ່ນນີ້ແຮງລຳບາກໃຈໜັກເປັນໜາເລີຍພີ່ນ້ອງ. ມັນກໍແບບໜ້າກັບນ້ຳມັນ ມັນເຂົ້າກັນບໍ່ໄດ້ ມັນກໍບໍ່ໄດ້ ຂັງກັນຢູ່. ແມ່ນ ມັນກໍຊິລຳບາກໃຈທັງສອງຝ່າຍ ທັງຜູ້ຢູ່ ທັງຜູ້ຢູ່ເຮືອນ ທັງຜູ້ຢູ່ ໂດຍ ມັນກໍເລີຍເຮັດຫຍັງບໍ່ເປັນນະ. ມັນບໍ່ມີຄວາມພັດທະນາເລີຍບັດນີ້. ມັນກໍກິນແໜງແຂງໃຈກັນຢູ່ນະ ເພາະວ່ານະ. ໂດຍ ກໍແລ້ວແຕ່ນ້ອງແຕ່ນຸ່ງເພິ່ນ ພີ່ນ້ອງ ໃຫ້ນ້ອງເພິ່ນຕັດສິນໃຈເອງ. ນ້ອງນຸ່ງເຮົາກໍບໍ່ໄດ້ຖິ້ມໄດ້ປະ ຖ້າວ່າລູກມັນກໍສົ່ງກັນເງິນມີຫຍັງກໍ ມັນຄູ່ມື້ໂລກມັນແຄບລົງວ່າຊັ້ນຊະ ມັນກໍໂທຫາຕິດຕໍ່ຫາກັນໄດ້ ຄຸຍກັນໄດ້ຄູ່ມື້ນະ. ໂດຍ ເພາະວ່າຄືຊິສະບາຍໃຈທັງສອງຝ່າຍ ຢູ່ໄກໆກັນມັນຊິຮັກກັນແດ່ເດ້ບັດນີ້. ໂດຍ ເທື່ອມັນກໍຊິຄ່ອຍເສື່ອມໄປເລື້ອຍໆ. ອັນນ້ອງເພິ່ນນີ້ໄປຢູ່ນຳເຈົ້ານີ້ຈັກເດືອນແລ້ວພໍ່? ໂອ້ຍ ໄດ້ເດືອນປາຍແລ້ວ ແຕ່ເຂົາຢູ່ໃນໂຮງງານກໍ ສະເພາະເຂົາຢູ່ນຳກັນນີ້ຮອດ ຢູ່ນຳກັນໄດ້ປະມານ 2 ເດືອນນີ້. ໂອ້ ແຕ່ກີ້ພໍ່ກໍບໍ່ໄດ້ສົນໃຈ ຄືວ່າເປັນບ່າວສາວເນາະ ພໍ່ກໍບໍ່ຈັກເດ້. ແຕ່ຕອນນີ້ມັນສ່ຳກັບເປັນຄອບ ເປັນຄົນໃນຄອບຄົວແລ້ວເນາະ. ແມ່ນ ເພາະວ່າເຂົາໄປຢູ່ນຳເຮືອນເຮົາເລີຍເດ້. ແມ່ນ ຢູ່ນຳເຮືອນພໍ່ປະມານເດືອນໜຶ່ງ ພໍ່ກໍແປງຮີດແປງຄອງຫຍັງແລ້ວເບິດແລ້ວ. ກຳລັງແພງລາວ. ກຳລັງແພງລູກ. ມັນເປັນອັນນີ້ຊ້ຳ. ກໍເລີຍວ່າຢາກມາທຳບຸນນຳແມ່ ກໍແລ້ວແຕ່ລູກ ເມືອ ເອົາເມືອເຮັດ ແລ້ວກໍເຮັດໃບຫຍັງມາ ແລ້ວພໍ່ຊິຮັບເປັນທາງນີ້ ແລ້ວກໍຢາກໃຫ້ລູກໄປສ້າງໂຕນະ. ຕ້ອງການທຳງານເຮົາກໍ ມື້ນຳມື້ເຮົາເຕີບໂຕເນາະ ຈັ່ງຄ່ອຍມີລູກມີເຕົ້າມັນຊິຍາກ ສ້າງໂຕກ່ອນ ມັນຊິບໍ່ລຳບາກ. ໂດຍ ພໍ່ກໍຊ່ອຍ ທັງພໍ່ຊ່ອຍໄດ້. ແນວມັນແຫຼະເນາະ ພີ່ນ້ອງ. ພໍ່ກໍເຮັດຫາຫຍັງ ລູກກໍຫຼາຍຄົນນະ. ພໍຮູ້ຢູ່ດອກເນາະ ເຮັດວຽກເຮັດງານ ເຮັດວຽກເຮັດງານຢູ່ບ້ານເມືອງເຮົາ ພີ່ນ້ອງເນາະ. ເຮັດເພື່ອນີ້ ເພື່ອແນວນີ້ແຫຼະ ເຈັບເປັນເອັນ ບໍ່ໄດ້ມີເງິນຢຽວຢາກັນນີ້ແຫຼະ. ຄືເຫັນນັ້ນແຫຼະ ພີ່ນ້ອງເນາະ. ເຮົາຢູ່ດີມີແຮງ ບໍ່ໄດ້ມີເງິນກິນເນາະ ບໍ່ໄດ້ມີນັ້ນມີນີ້ນຳໝູ່. ເຮົາບໍ່ງໍມືງໍຕີນຢູ່ເດ້. ໂດຍ ໂດຍ ເອົາ ແນວນັ້ນນະເນາະ. ບໍ່ແລ້ວ. ໂດຍ ບໍ່ເປັນຫຍັງ. ມີແຕ່ວ່າເຮົາເຂົ້າໄປຢ້ຽມໄປຢາມນ້ອງເພິ່ນ ແລ້ວເຮົາຊິອອກເມືອປະລະພໍ່ເດີ. ກັບເຂົ້າກັບນ້ຳກໍຊິພໍໄດ້ກິນຢູ່ຕິ ຊິມາຊື້ມາເນາະ. ຊຸມເຮົາກໍຊ່ອຍຊ່ຳຊິຊ່ອຍໄດ້ແຫຼະພໍ່ເນາະ. ຊ່ອຍແລ່ນຊ່ອຍເລາະລ່ອງນີ້ແຫຼະ ຊຸມເຮົາກໍແລ່ນໜ້າແລ່ນຫຼັງຢູ່ ຮ້ອຍທັງຮ້ອຍ ຖ້າວ່າບໍ່ມີບ່າວຍາວແລ່ນກັບນ້ອງນິວແລ່ນນະ ເປັນໃດນ້ອງບອຍກໍໄປບໍ່ລອດ ພີ່ນ້ອງ ບອກເລີຍບໍ່ລອດ ບໍ່ລອດ ບໍ່ລອດ. ບໍ່ ບໍ່ລອດ ບໍ່ຈັກຫຍັງເລີຍເດ້. ໄປງົມເຂັມໃນມະຫາສະໝຸດກໍຍາກເລີຍ. ມັນບໍ່ມີ ຖ້າມັນບໍ່ມີຄົນໃດຄົນໜຶ່ງແລ່ນ ມັນຍາກພີ່ນ້ອງ. ອັນນີ້ຍັງດີທີ່ວ່າບ່າວຍາວແລ່ນໃຫ້ຊື່ໆເລີຍພີ່ນ້ອງ ແລ່ນໜ້າແລ່ນຫຼັງ ຍາກໃດ. ແມ່ນຢູ່ວ່າ ເຈົ້າ ບາງເທື່ອປາກມັນໜັກນີ້ບໍ່ໄດ້ເລີຍພີ່ນ້ອງເອີຍເນາະ. ເພາະວ່າຄືມັນສຳບາຍຍ້ອນວ່າທາງໝໍຍາວນີ້ຍິງຕົງຫາໝໍ ໝໍເພິ່ນຜູ້ທີ່ຜ່າຕັດເລີຍ ບໍ່ໄດ້ເວົ້າຫຼາຍເລື່ອງເລີຍພີ່ນ້ອງເອີຍເນາະ. ກໍຄືເຂົ້າຫາຜູ້ທີ່ເພິ່ນຊິຜ່າຕັດໂລດ. ຖ້າເກີດເປັນນ້ອງບອຍໄປຕິດຕໍ່ເອງ ດຽວພໍ່ໄປຕິດຕໍ່ເອງ ມັນຊິເປັນຂັ້ນເປັນຕອນເດ້. ແມ່ນ ຊິໄປຖາມທາງພະຍາບານ ແລ້ວພະຍາບານກໍໄປຖາມຕໍ່ອີກ ແລ້ວກໍຕໍ່ກັນໄປອີກເນາະ. ເປັນໄປຕາມຂັ້ນຕອນເນາະ. ແມ່ນ ຕາມຂັ້ນຕອນຕໍ່ອີກ. ແມ່ນ ຄືມື້ວານນີ້ແຫຼະ ຄິດວ່າຊິບໍ່ໄດ້ຜ່າຕັດເດ້ ເພິ່ນວ່າ. ທາງໜຶ່ງໂທຫາທາງນ້ອງເພິ່ນວ່າ ອ້າຍ ເພິ່ນເລື່ອນບໍ່ໄດ້ຜ່າຕັດແຫຼະ. ເຮົາວ່າບໍ່ໄດ້ຜ່າຕັດມາແຕ່ໃສ ຄືເຮົາແລ່ນຜ່າຕັດຢູ່ຫວາ. ຜູ້ໜຶ່ງແລ່ນໄປເອົາເລືອດຢູ່ ຈັ່ງວ່າວຸ່ນວາຍກັນຢູ່ວານນີ້. ທາງໝໍໃຫຍ່ເພິ່ນອະນຸມັດວ່າຜ່າຕັດແລ້ວນະ ແຕ່ເພິ່ນຄຸຍກັນບໍ່ລົງໂຕຊື່ວານ. ເກືອບແມ່ນໃຫ້ນ້ອງແຕກິນເຂົ້າພໍແຮງເພິ່ນວານນີ້ເນາະ. ເສຍເວລາເລີຍເນາະ. ໂດຍ ເພາະວ່າກິນເຂົ້າແລ້ວເພິ່ນບໍ່ສາມາດຕັດຕໍ່ໄດ້ ອັນຜ່າຕັດໄດ້ພີ່ນ້ອງເນາະ. ໄປຊະພໍ່ເດີ. ໂດຍ ຈັ່ງວ່າກັນເນາະ ກໍຍັງຊິມາຢ້ຽມມາຢາມຄືເກົ່າຫັ້ນແຫຼະເນາະ. ໂອເຄ ໂອເຄ ຈັ່ງວ່າກັນ. ບໍ່ໄດ້ເຫງົານີ້. ລູກເຕົ້າມາກໍສະບາຍໃຈແລ້ວ. ໄປໆ ຊະ ຄັບ. ໂອ້ ຫຼັບບໍ່ນ້ອງ? ເອົາໃສ່ຄໍ ຈັ່ງບໍ່ໄດ້ຍິນສຽງ. ຫຼັບເນາະ. ຫຼັບແຕ່ເຫິງແລ້ວບໍ່? ໄດ້ເຫິງເຕີບ. ຢາອອກລິດໄປຈັກບໍ່? ບໍ່ ມັນຢ້ານເພິ່ນເພຍ ຢາໜ້າຈະເບິດແລ້ວແຫຼະ ຂອງເພິ່ນເຈັບບາງຢ່າງ ຫວ່າງຕອນເຊົ້າ. ອັນນີ້ນີ້ ເຊົ້ານັ້ນຊິເມືອ. ເພິ່ນຄືບໍ່ອອກ ຈະບໍ່ໄດ້ຖາມເພິ່ນບໍ່? ເລືອດ ຖົງເລືອດນີ້ ເຈົ້າລອງຖາມເພິ່ນກໍໄດ້ ຖາມເພິ່ນມາເດີ ວ່າອັນນີ້ຕ້ອງໃສ່ໄປຕະຫຼອດບໍ່ ຫຼືວ່າແນວໃດ? ອັນນີ້ເພິ່ນໃສ່ໃສ່ເຈົ້າ ໃສ່ຕັ້ງແຕ່ອອກມາແຕ່ ບໍ່ນະ ມັນຢູ່ຈຸດໃດນີ້ ສາຍ ຢູ່ບ່ອນຂານີ້ແຫຼະ ບ່ອນປາດ ຢ້ານແບບເລືອດຫຍັງມັນໄຫຼອອກ ຢ້ານເພິ່ນໃຫ້ອອກເລີຍນະເນາະ. ອໍ ເລືອດເສຍແລ້ວ ຫຼືວ່າເພິ່ນເອົາໄວ້ໃສ່ອີກບໍ່ ຫຼືວ່າໃດ? ບໍ່ຮູ້ຄືກັນ ຖາມ ລອງຖາມເພິ່ນເບິ່ງ. ເຮົາກໍ ເພາະວ່າເຫັນແຕ່ ເພາະວ່າມັນຍັງໃຊ້ງານຢູ່ບໍ່? ຄຳວ່າຖອດແລ້ວເລືອດມັນຊິໄຫຼຄືນບໍ່ ຫຼືວ່າໃດ? ຢູ່ໃນຂາບໍ່ນີ້? ຢູ່ໃນຂາບ່ອນ ໜ້າຈະເປັນບ່ອນປາດນັ້ນແຫຼະ. ສາຍສຽບເຂົ້າ. ຫຼັບຕິ. ນັ່ງເຝົ້າຢ່າງດຽວເນາະ ຜົວກໍບໍ່ໄດ້ໄປໄກທາງໃດເລີຍ. ຕື່ນມາບໍ່ເຫັນກໍໂວຍວາຍອີກ. ໂວຍວາຍບໍ່? ກີ້ວ່າຊິພານ້ອງເພິ່ນໄປເບິ່ງຮິມໂຂງພີ່ນ້ອງເນາະ ໜ້ອຍໜຶ່ງວ່າ ຢ່າແລ້ວເນາະ ບໍ່ສະດວກສະບາຍໃນການໄປ ຢ້ານນ້ອງເພິ່ນຕື່ນມາແລ້ວກະ ຫຼັບ ໄດ້ນອນຫຼັບຢູ່ບໍ່ເຈົ້າຄືນ? ໄດ້ນອນຢູ່ບໍ່ເຈົ້າ? ເພິ່ນປຸກເລີຍ ນອນໜ້ອຍດຽວໜຶ່ງນະ. ມັນເຈັບ ເຮົາກໍຕ້ອງໄດ້ລຸກ. ປະຄອງເພິ່ນໄວ້. ເບິ່ງແຍງກັນໄປຫັ້ນແຫຼະເນາະ. ນີ້ສະມາຊິອອກເມືອໄວແດ່ເດີ. ມີແຕ່ຄຳວ່າມີຫຍັງກໍໄດ້ສົ່ງບອກອ້າຍເດີ. ໂດຍ. ຄຳວ່າມີຫຍັງກໍແລ່ນຫາແພດຫາໝໍເພິ່ນກໍໄດ້ເດີ. ຈັກຢູ່ລະວ່າໝໍ ກໍຖາມເພິ່ນນັ້ນແຫຼະ ຖາມເພິ່ນເລື່ອງໝໍເລື່ອງຫຍັງ ເພິ່ນຢູ່ຫ້ອງ ຖາມໂລດ ຖາມມົ້ວໄປໂລດ ຖາມມົ້ວໄປໂລດ ບໍ່ຕ້ອງສົນ. ນ້ອງເພິ່ນກິນເຂົ້າຈັກເທື່ອແລ້ວຊະ? ສອງ. ໂອເຄ ດຽວມື້ອື່ນຖ້າມາໄດ້ເຂົ້າມາ ອ້າຍຊື້ໝາກໄມ້ມາໃຫ້. ຖ້າມາໄດ້ເຂົ້າມາ ບາງເທື່ອອາດອ້າຍບໍ່ໄດ້ເຂົ້າມາ ກໍອ້າຍຊິໂທບອກເດີ. ໂດຍ ໂດຍ. ແຕ່ວ່າໝາກສົ້ມນີ້ ຮູ້ສຶກວ່າອ້າຍໄດ້ຍິນ FC ເພິ່ນບອກວ່າບໍ່ຢາກໃຫ້ກິນນະ ສົ້ມ ສະເພາະໝາກສົ້ມເດີ ໝາກສົ້ມໝາກກ້ຽງ ເພິ່ນວ່າ ມັນມີຜົນກະທົບຕໍ່ແຜ ບາດແຜ. ຢູ່ໂຮງໝໍ ຂອງສົ້ມ ເຈົ້າໃຫ້ເພິ່ນກິນຢູ່ບໍ່ຫວານ? ກິນຢູ່ ເຊົ້ານີ້ເພິ່ນຢາກກໍເລີຍໃຫ້. ແຕ່ວ່າອ້າຍບອກວ່າ ບໍ່ຍາວວ່າໃຫ້ກະລ່ຳໝາກສົ້ມເດີ ເພາະມີເພິ່ນຄອມເມັນເຂົ້າມາ ພີ່ນ້ອງ FC ຄອມເມັນເຂົ້າມາ ແຕ່ໝາກອື່ນອາດຈະກິນໄດ້ຢູ່ ແຕ່ສະເພາະໝາກສົ້ມນະ ຄ້າຍໆມັນຊິເຮັດໃຫ້ແຜເຮົາສົດຕະຫຼອດ ເພິ່ນວ່າ ເພິ່ນວ່ານຳອ້າຍ ເພິ່ນເວົ້າ ອ້າຍກໍຍັງບໍ່ຮູ້ຄືກັນ. ຕີງບໍ່ໄດ້ເລີຍ ຕີງບໍ່ໄດ້ເລີຍ ສະໂພກ ສະໂພກແຕກ ໜັກ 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 ສະໂພກແຕກ. ອັນນີ້ກໍ ແມ່ນ ແມ່ນ ມີແຕ່ນອນຢ່າງດຽວ ລາວກໍນອນ ແມ່ນ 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 ນອນບໍ່ໄດ້ຮູ້ເມື່ອຫຍັງເດ້ນະ ທາງນີ້ເນາະ. ອໍ ໄດ້ຍິນແຕ່ສຽງເຮົາເວົ້າແຫຼະ ຕາກໍມືນບໍ່ໄດ້. ແຮງໜັກ ໜັກກວ່ານ້ອງໄຕ ພີ່ໄດ້ໜັກກວ່າ ລາວຄືໄດ້ໜັກກວ່າ ເປັນບໍ່ຮູ້ສະຕິເດ້ ນ້ອງແຕຍັງມີສະຕິຢູ່ເດ້ນ້ອງເອີຍ. ໂຊກຮ້າຍຢູ່ ກໍຍັງມີຄວາມໂຊກດີຂອງນ້ອງເພິ່ນຢູ່ເດ້ໂຕນີ້. ໄປຊະນັ້ນເດີ ຈະມີແຕ່ແນວນັ້ນນະ ອ້າຍຊິໄດ້ອອກເມືອກ່ອນບັດນີ້ເດີ. ມີຫຍັງກໍສົ່ງບອກກັນ ນີ້ກໍ ພໍໄດ້ ອ້າຍແນນໂທໃຫ້ໄດ້ກໍໂທ ຖ້າເບິ່ງແຍງກັນນັ້ນແຫຼະ ເຈົ້າກໍໄດ້ດູແລກັນໄປເນາະ. ຍາມນ້ອງເພິ່ນນອນຊີ້ ເຈົ້າກໍງີບແດ່ກໍໄດ້ ຫຼາຍງີບນຳແດ່ ຍາມເພິ່ນນອນຊີ້ນະ. ໄປ ນ້ອງບອຍ ມີແນວນັ້ນເດີຫຼານເດີ. ໂດຍ. ອ້າຍຊິອອກເມືອກ່ອນເດີ. ຢູ່ດີມີແຮງລະ ສູ້ໆ. ສະບາຍດີນ້ອງບອຍ ສະບາຍດີ. ໂອເຄ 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 ໄປກ່ອນເດີ. ໄປ ໂອເຄ ພີ່ນ້ອງເອີຍເນາະ ແຕ່ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ ທີ່ເຂົ້າມາຕິດຕາມຮັບຊົມ ກຳລັງໃຫ້ທາງຊ່ອງຢູທູບຂອງບ່າວຍາວ ຢູ່ດີມີແຮງ. ບາຍບາຍ ພີ່ນ້ອງເອີຍ.